ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ຖ້ຳປາເສື່ອມເນາະ. ຫຼັງຈາກເຮົາເຂົ້າໄປທ່ຽວຖ້ຳເມື່ອກີ້ ແລ້ວກໍພາຂຶ້ນເບິ່ງວິວພອຍ, ບາດນີ້ເຮົາກໍຈະເດີນທາງພີ່ນ້ອງ. ກໍຖືວ່າຄລິບວິດີໂອນີ້ຕໍ່ຈາກຄລິບກ່ອນໜ້ານີ້ເນາະ. ສະນັ້ນ ສຳລັບວິດີໂອນີ້ ອຸ່ນໃຈຈະພາເບິ່ງບັນຍາກາດການເດີນທາງອອກຈາກຖ້ຳປາເສື່ອມ ເມືອງທ່າແຂກ ແຂວງຄຳມ່ວນແຫ່ງນີ້ ໄປທີ່ນະຄອນຫຼວງວຽງຈັນພີ່ນ້ອງ. ໄປເບິ່ງບັນຍາກາດສອງຂ້າງທາງນຳກັນວ່າຈະມີບັນຍາກາດທີ່ສວຍງາມສ່ຳໃດ ແລ້ວກໍຈະໃຊ້ເວລາຫຼາຍປານໃດເນາະ ອອກຈາກນີ້ໄປຫານະຄອນຫຼວງວຽງຈັນພີ່ນ້ອງເອີຍ. ທາງເສັ້ນນີ້ຍອມຮັບວ່າບັນຍາກາດດີດີພີ່ນ້ອງ. ອອກຈາກປາກທາງກໍຄືເສັ້ນທາງເລກທີ 12 ເຂົ້າມາຫາຖ້ຳປາເສື່ອມນີ້ມີແຕ່ 6 ກິໂລແມັດ. ແລ້ວເບິ່ງບັນຍາກາດສອງຂ້າງທາງກໍຊິປະມານນີ້ ຖືວ່າອ້ອມຮອບໄປດ້ວຍພູຜາປ່າໄມ້ອັນຂຽວສົດງົດງາມ ແລ້ວຖະໜົນນີ້ເພິ່ນກໍແປງໃໝ່ນະ ກໍຖືວ່າຍັງດີຍັງງາມ. ມີແຕ່ທາງເຂົ້າມານີ້ກໍຖືວ່າກິນຂາດແລ້ວນະ ຄັນຖ້າຫາກທ່ານໃດມັກທຳມະຊາດ ແລ້ວກໍຄວາມຂຽວງາມ ໂດຍສະເພາະລະດູການນີ້ກໍຄືລະດູການຕົ້ນຝົນ ສຸດຍອດເລີຍພີ່ນ້ອງ. ເຂົ້າມາກໍຈະໄດ້ຟີລແບບບັນຍາກາດແບບບ້ານໆເນາະ ກໍຈະມີງົວມີຄວາຍ ໂດຍສະເພາະຂີ້ງົວຂີ້ຄວາຍກໍເຕັມທາງໄປເລີຍ ໄດ້ກິ່ນອາຍຄວາມເປັນລາວພີ່ນ້ອງ ແລ້ວກໍຊົນນະບົດເນາະ. ກໍຖືວ່າທຸກແຈທຸກມຸມກໍຈະໄດ້ແບບນີ້ແຫຼະພີ່ນ້ອງ. ພູຜາປ່າໄມ້ ຍອມຮັບວ່າທຳມະຊາດຍັງງາມຫຼາຍ. ສະນັ້ນການທ່ອງທ່ຽວກ່ຽວກັບທຳມະຊາດຢູ່ເຂດນີ້ ໃນອະນາຄົດນີ້ ຄັນຖ້າພັດທະນາເລື່ອງຖະໜົນຫົນທາງ ສະຖານທີ່ທ່ອງທ່ຽວຕ່າງໆ ຖືວ່າບູມແນ່ນອນພີ່ນ້ອງ. ຫຼັງຈາກອອກຖ້ຳໜອງປາເສື່ອມມາ ກະມາຮອດສີ່ແຍກນີ້ເນາະ ໄປຊື່ໆກໍຄືເຂົ້າໄປເມືອງທ່າແຂກ ລ້ຽວຊ້າຍໄປ ໄປທາງສະຫວັນນະເຂດ. ເຮົາລ້ຽວຂວາໄປເລີຍພີ່ນ້ອງ ເພື່ອຈະໄປນະຄອນຫຼວງວຽງຈັນ. ກໍຄືຕອນນີ້ເຮົາກັບເຂົ້າມາເສັ້ນທາງເລກທີ 13 ເສັ້ນທາງຫຼວງແຫ່ງຊາດ. ອອກຈາກນີ້ໄປຫາເກືອບຮອດນະຄອນຫຼວງວຽງຈັນພຸ້ນແຫຼະ ທາງກໍຈະດີແບບນີ້ພີ່ນ້ອງ ເພາະວ່າທາງເພິ່ນເຮັດໃໝ່ ງາມລຽບກິບເລີຍແຫຼະພີ່ນ້ອງ. ແຕ່ຕ້ອງໄດ້ລະວັງໃນການຂັບຂີ່ ໃນການແລ່ນໜ້ອຍໜຶ່ງພີ່ນ້ອງ ເພາະວ່າມີບາງຈຸດບາງບ່ອນເພິ່ນອາດຈະມີການຈັບຄວາມໄວເນາະ ແລ່ນໄວເກີນບໍ່ໄດ້. ເຫັນວ່າທາງດີແລ້ວແລ່ນໄວບໍ່ໄດ້ເລີຍເນາະພີ່ນ້ອງເອີຍ ຕ້ອງໄດ້ຄ່ອຍໄປ. ເຂດນີ້ກໍຄືທາງແຍກ ລ້ຽວຊ້າຍເຂົ້າໄປກໍຄືໄປຂົວມິດຕະພາບ ຂົວມິດຕະພາບລາວໄທ ແຫ່ງທີ 3 ຂອງລາວນະ ບໍ່ແມ່ນຂອງລາວ ຂອງລາວໄທ. ອອກຈາກນີ້ໄປຫານະຄອນຫຼວງວຽງຈັນກໍຍັງຢູ່ 320 ປາຍ 324 ກິໂລແມັດພີ່ນ້ອງ. ນະຄອນຫຼວງວຽງຈັນຍັງ 311 ກິໂລແມັດ ອອກຈາກນີ້ໄປ ລ້ຽວຊ້າຍໄປທາງໜ້ານີ້ກໍຄືໄປເມືອງຫີນບູນ ກໍເຂດເມືອງຫີນບູນ. ຍອມຮັບວ່າທາງເສັ້ນນີ້ເພິ່ນເຮັດດີງາມຫຼາຍ ບັນຍາກາດດີອີກ ສອງຂ້າງທາງ. ເຂດນີ້ຍັງງາມຢູ່ ທາງໜ້າພຸ້ນຍັງເຫັນມີພູຜາປ່າໄມ້. ຂົວນ້ຳຫີນບູນ ໂອ້ ກໍເປັນແມ່ນ້ຳໃຫຍ່ພໍສົມຄວນນະ ແລ້ວກໍມີເຂື່ອນໄຟຟ້ານ້ຳຫີນບູນ. ສະພາບຖະໜົນຫົນທາງກໍຖືວ່າດີ ລຽບກິບເລີຍ ຕັ້ງແຕ່ອອກທ່າແຂກມາກໍຖືວ່າເປັນທາງໃໝ່ ທາງດີ. ດ້ແບບນີ້ ໄປຢູ່ພາກເໜືອລາວເດ້ເນາະ 13 ເໜືອ. ເຂດນີ້ກໍຄືບ້ານນາລຽງ ບ້ານນາລຽງ ມີຕະຫຼາດເນາະ ກໍຖືວ່າເປັນຊຸມຊົນໃຫຍ່ພໍສົມຄວນ. ທ້ອງຟ້າເລີ່ມມືດຄຶ້ມມາ ກໍຖືວ່າມີຈຸດແດດຈຸດມືດຕະຫຼອດທາງທີ່ຜ່ານມາ ກໍຄືບ້ານນີ້ຫຼາຍເລີຍ ບ້ານຕໍ່ບ້ານລຽບແຄມທາງ ຕະຫຼອດເສັ້ນທາງກໍຈະມີປ້າຍບອກລະດັບຄວາມໄວໃນການຂັບຂີ່ ກໍຄືສູງສຸດໃຫ້ແລ່ນປະມານ 80 ກິໂລແມັດຕໍ່ຊົ່ວໂມງ, ເຂດຊຸມຊົນ ເຂດໝູ່ບ້ານກໍປະມານ 50 ກິໂລແມັດຕໍ່ຊົ່ວໂມງເນາະ. ຕອນນີ້ກໍຄືມາຮອດທາງແບ່ງຫຼັກ 20 ເນາະ, ລ້ຽວຂວາເຂົ້າໄປກໍຄືໄປຫຼັກ 20 97 ກິໂລແມັດ, ນະຄອນຫຼວງວຽງຈັນໄປຊື່ໆ ຍັງຢູ່ 235 ກິໂລແມັດ, ປາກຊັນ 85 ກິໂລແມັດ ອອກຈາກນີ້ໄປ. ຖະໜົນຫົນທາງຍັງລຽບກິບຢູ່ພີ່ນ້ອງ. ເຂດນີ້ທາງຂວາມືກໍຄືເປັນສວນໄມ້ວິກເນາະ, ປ່າໄມ້ວິກ. ທາງໜ້າພຸ້ນກໍຍັງມີພູ. ຕອນນີ້ກໍຫາອອກຈາກເຂດທາງແບ່ງໄປທາງຫຼັກ 20 ຢູ່ເຂດບ້ານວຽງຄຳ, ແວະກິນເຂົ້າຊອຍຢູ່ຫັ້ນໜ້ອຍໜຶ່ງພີ່ນ້ອງ. ຕອນນີ້ກໍເລີ່ມເດີນທາງຕໍ່. ຖະໜົນໄດ້ແບບນີ້ໄປຈົນຮອດເໜືອສຸດລາວນີ້ສຸດຍອດເລີຍເນາະ, ຖະໜົນເລກທີ 13 ໂດຍສະເພາະອອກຈາກວັງວຽງຂຶ້ນໄປ ບໍ່ໄດ້ເປັນແບບນີ້ເດີພີ່ນ້ອງເອີຍ. ຄັນໄດ້ແບບນີ້ຮອດບໍ່ເຕັນເນາະ, ຊາຍແດນລາວຈີນພຸ້ນ, ໂອ້ຍ ສຸດຍອດແລ້ວເນາະ, ການເດີນທາງເໜືອຫາໃຕ້ນີ້ສຸດຍອດເລີຍລະ. ຂົວຫ້ວຍງູນ້ອຍ ຖືວ່າຢູ່ເຂດນ້ຳກະດິງເຂດນີ້. ຫຼັງຈາກຂົວຫ້ວຍງູນ້ອຍແລ້ວກໍຈະເປັນຂົວຫ້ວຍງູໃຫຍ່ຢູ່ທາງໜ້າ. ເຂດນີ້ທາງຊ້າຍມືເປັນພູຜາສູງຊັນ ແລ້ວກໍໜ້າຈະເປັນເຂດປ່າສະຫງວນເບາະ, ປ່າໃຫຍ່ ປ່າທຶບ. ທາງຂວາມືກໍເປັນນ້ຳກະດິງ. ນີ້ເລີຍ ຢູ່ທາງໜ້ານີ້ຄືຂົວຫ້ວຍງູໃຫຍ່. ເຂດນີ້ມີທັງງູນ້ອຍ ມີທັງງູໃຫຍ່ເນາະພີ່ນ້ອງ. ຂົວຫ້ວຍງູໃຫຍ່. ສອງຫ້ວຍນີ້ກໍໄຫຼເຂົ້າສູ່ນ້ຳກະດິງຢູ່ທາງຂວາມື. ຕັ້ງແຕ່ອອກທ່າແຂກມາ ທາງກໍລຽບມາພີ່ນ້ອງ, ສ່ວນໃຫຍ່ກໍທາງຊື່, ກໍມີແຕ່ເຂດນີ້ແຫຼະທີ່ວ່າຄົດໂຄ້ງແບບນີ້ ຄືເຂດປາກກະດິງເນາະ, ຂົວປາກກະດິງນັ້ນເອງ. ຮອດແລ້ວ ຂົວປາກກະດິງ. ປາກກະດິງກໍຄືຈຸດແມ່ນ້ຳກະດິງໄຫຼເຂົ້າສູ່ແມ່ນ້ຳຂອງ. ນ້ຳສອງສີ ນ້ຳກະດິງນີ້ໃສກ່ອນແມ່ນ້ຳຂອງ ກໍເລີຍວ່າໄດ້ສອງສີແບບນີ້. ຊາວເມືອງປາກຊັນຍິນດີຕ້ອນຮັບ. ກະຖືວ່າເຮົາກ້າວເຂົ້າສູ່ເມືອງປາກຊັນພີ່ນ້ອງ ອອກຈາກນີ້ໄປ ຫຼັງຈາກອອກຈາກເມືອງປາກກະດິງ ກ້າວເຂົ້າສູ່ເມືອງປາກຊັນ ຂົວໜອງຫ້ວຍໜອງປຶງ. ຟ້າເລີ່ມມືດເລີ່ມມົວແລ້ວພີ່ນ້ອງເອີຍ. ຝົນສາມາດມາໄດ້ທຸກເວລາ, ຊ່ວງນີ້ກໍຄືເລີ່ມຈະເຂົ້າເປັນຊ່ວງລະດູຝົນຢ່າງເປັນທາງການ. ຕອນນີ້ກໍຄືມາຮອດປາກຊັນພີ່ນ້ອງ, ເມືອງປາກຊັນ ນ້ຳສອງສີ ກໍຖືວ່າເປັນຈຸດແມ່ນ້ຳຊັນໄຫຼເຂົ້າໄປສູ່ແມ່ນ້ຳຂອງ. ຂົວນ້ຳຊັນກໍຢູ່ທາງໜ້ານີ້ເລີຍ. ນ້ຳຊັນເປັນຈັ່ງໃດຕອນນີ້? ໂອ້ ນ້ຳຂຸ່ນຫຼາຍ. ໂອ້ ເຂົາມີການຊ່ວງເຮືອເດ້ນີ້. ບໍ່ແມ່ນເນາະ ເພິ່ນກຳລັງຝຶກຊ້ອມ. ບ້ານໂພນໄຊ ຂ້າມຂົວມາຝັ່ງນີ້ປຶບ ກໍເປັນບ້ານໂພນໄຊ ເມືອງປາກຊັນ ແຂວງບໍລິຄຳໄຊ. ອອກນີ້ກໍສາມາດລ້ຽວໄປແຂວງຊຽງຂວາງໄດ້ພີ່ນ້ອງ 210 ກິໂລແມັດ, ໄປນະຄອນຫຼວງວຽງຈັນຍັງຢູ່ 145 ກິໂລແມັດ ອອກຈາກປາກຊັນ. ກໍຖືວ່າເປັນເມືອງຕັ້ງຢູ່ປາກນ້ຳຊັນ ແລ້ວກໍຍາວໄປຕາມເສັ້ນທາງເລກທີ 13 ນີ້ພີ່ນ້ອງ. ລ້ຽວຊ້າຍໄປກໍຄືດ່ານສາກົນປາກຊັນ. ໄປຊື່ໆກໍຄືໄປນະຄອນຫຼວງວຽງຈັນ ເປັນວົງວຽນເນາະ. ທາງຊ້າຍມືກໍເຂົ້າໄປດ່ານສາກົນປາກຊັນ. ນະຄອນຫຼວງວຽງຈັນອອກຈາກນີ້ຍັງຢູ່ 137 ກິໂລແມັດ. ລຸຍຕໍ່ພີ່ນ້ອງ ລຸຍຕໍ່. ຢ່າງໜ້ອຍກໍຕື່ມຈັກ 2-3 ຊົ່ວໂມງ. ມາຮອດເຂດນີ້ກໍຖືວ່າໃກ້ຈະສິ້ນສຸດເຂດທາງດີທາງໃໝ່ພີ່ນ້ອງ. ທາງທີ່ເພິ່ນສ້າງຂຶ້ນມາໃໝ່ກໍຕັ້ງແຕ່ອອກຈາກເມືອງທ່າແຂກມາ ກໍຖືວ່າທາງນີ້ດີມາພີ່ນ້ອງ. ທາງໃໝ່ອ່ຽມເລີຍແຫຼະເນາະ. ແຕ່ມາຮອດເຂດນີ້ ຫາກະແລ້ວໃໝ່ໆ ເສັ້ນທາງກະຍັງບໍ່ໄດ້ຂີດເທື່ອເຂດນີ້. ຕອນນີ້ກະຍັງປະມານ 80 ປາຍກິໂລແມັດເນາະ ຊິໄປຮອດນະຄອນຫຼວງວຽງຈັນ ທີ່ວ່າມີບາງຈຸດບາງບ່ອນ ທີ່ກຳລັງຢູ່ໃນການກໍ່ສ້າງພີ່ນ້ອງ. ຄິດວ່າອີກບໍ່ດົນກໍໜ້າຈະແລ້ວ ໜ້າຈະໄປຮອດນະຄອນຫຼວງວຽງຈັນພຸ້ນເນາະ. ທາງດີສິ້ນສຸດຢູ່ທາງໜ້ານີ້ເລີຍ ຈຸດທາງດີ. ອອກຈາກນີ້ໄປກໍຖືວ່າຂີ້ຝຸ່ນຫຼາຍພໍສົມຄວນພີ່ນ້ອງ ແລ້ວກໍມີຫຼາຍຈຸດຫຼາຍບ່ອນທີ່ກຳລັງກໍ່ສ້າງຢູ່ເນາະ. ຖືວ່າເຂດນີ້ກໍກຳລັງກໍ່ຂອບທາງ ກໍ່ຮ່ອງລະບາຍນ້ຳແຄມທາງ. ຫຼັງຈາກສຳເລັດແລ້ວກໍໜ້າຈະເລີ່ມປູຕໍ່ໄປລະພີ່ນ້ອງເອີຍ. ຫຼັງຈາກໄດ້ຂີ່ທາງດີທາງງາມຕັ້ງແຕ່ທ່າແຂກມາ ກໍຖືວ່າລຽບມາບໍ່ສະເທືອນເນາະ. ມາຮອດເຂດນີ້ກໍເລີ່ມ ເຂດນີ້ໜ້າຈະແມ່ນເມືອງປາກງື່ມແມ່ນລະເນາະ ເມືອງປາກງື່ມ. ກໍຖືວ່າທາງດີມາສຸດຢູ່ເຂດນີ້ແຫຼະ. ອອກຈາກນີ້ໄປກໍຊິເປັນທາງເກົ່າ. ແລະ ອັນນີ້ກໍເປັນຂົວຂ້າມນ້ຳງື່ມ. ນ້ຳງື່ມ ກະໄປເບິ່ງກັນຕໍ່ພີ່ນ້ອງ ເບິ່ງກັນຍາວໄປ. ກະຍັງອີກບໍ່ດົນລະ ຊິຮອດນະຄອນຫຼວງວຽງຈັນ. ບາງຈຸດບາງບ່ອນກະຊິໄດ້ນວດເສັ້ນນວດເອັນກັນໄປເນາະ ຫົວສັ່ນຫົວຄອນໄປ. ບາງບ່ອນເພິ່ນກະແປງດີພໍສົມຄວນ ແລ້ວກະບາງຈຸດນີ້ກະທາງເກົ່າກະຍັງບໍ່ທັນເປ່ເພ ກະຍັງຢູ່ໃນສະພາບດີ. ເສັ້ນທາງນີ້ກະຖືວ່າແປງເປັນຈຸດໆໄປ ກະແລ້ວຫຼາຍພໍສົມຄວນລະ ຄືເຂດນີ້ເຊັ່ນກັນ ກຳລັງປູຢາງສອງສາມຊັ້ນ. ທາງນີ້ກໍຖືວ່າປູໄດ້ແບບມາດຕະຖານເລີຍ. ຮອດແລ້ວພີ່ນ້ອງ ຮອດແລ້ວເນາະ ກໍຖືວ່າຕັດພາບມາທີ່ນະຄອນຫຼວງວຽງຈັນເລີຍພີ່ນ້ອງ. ເດີນທາງມາຈາກທ່າແຂກ ກໍຄືເຮົາເປີດຄລິບເລີ່ມຕົ້ນເດີນທາງຢູ່ທີ່ຖ້ຳປາເສື່ອມເນາະ ກໍໃຊ້ເວລາໄປຫຼາຍພໍສົມຄວນພີ່ນ້ອງ. ກໍເທົ່າທີ່ເຫັນນຳກັນເນາະ ຖະໜົນຫົນທາງອອກຈາກທ່າແຂກມາຮອດແຖວເມືອງປາກງື່ມ ຖືວ່າທາງດີໆ ເພິ່ນສ້າງສຳເລັດຮຽບຮ້ອຍ ໄດ້ມາດຕະຖານ ແລ່ນບໍ່ສະດຸດເລີຍແຫຼະພີ່ນ້ອງເອີຍ ລຽບກິບ ສະດວກສະບາຍ. ແຕ່ວ່າອອກຈາກເມືອງປາກງື່ມ ກະເຂດຂົວຂ້າມນ້ຳງື່ມຫັ້ນເລີຍແຫຼະພີ່ນ້ອງ ຈົນມາຮອດແຍກ 450 ປີໂຄກສະອາດເນາະ ກະຖືວ່າທາງກຳລັງຢູ່ໃນການກໍ່ສ້າງ ກະໄລ່ວ່າບາງບ່ອນບາງຈຸດນີ້ກະບໍ່ດີເລີຍລະ ກະໃຊ້ເວລາໄປຫຼາຍເຕີບໃນການຂັບຂີ່ເຂດນັ້ນ. ກະຖືວ່າຕອນນີ້ເຮົາເຂົ້າມາໃນເມືອງແລ້ວ ໃຊ້ເວລາທັງໝົດກະ 6 ຊົ່ວໂມງປາຍພີ່ນ້ອງ ກະລວມທັງແວ່ກິນນ້ຳກິນໃນກິນເຂົ້າມາຕາມທາງເນາະ ໄລຍະທາງກະ 300 ປາຍກິໂລແມັດ ກະຖືວ່າສຸດຍອດໃນການເດີນທາງມື້ນີ້ ບໍ່ຄ່ຳເນາະ ບໍ່ຄືມື້ວານນີ້ ມື້ວານນີ້ເຮົາເດີນທາງຕັ້ງແຕ່ອັດຕະປືຈົນມາຮອດທ່າແຂກ ໃຊ້ເວລາໄປ 10 ກວ່າຊົ່ວໂມງພີ່ນ້ອງ. ຮອດແລ້ວພີ່ນ້ອງ ນະຄອນຫຼວງວຽງຈັນ ກະໃຈກາງນະຄອນຫຼວງວຽງຈັນເລີຍເນາະ ເຂດປະຕູໄຊ. ກະຖືວ່າການເດີນທາງຄັ້ງນີ້ສຸດຍອດ. ຈັ່ງໃດກໍຄືເກົ່າພີ່ນ້ອງເນາະ ສຳລັບວິດີໂອນີ້ອຸ່ນໃຈຂໍຈົບໄວ້ພຽງສ່ຳນີ້ກ່ອນ. ຂອບໃຈສຳລັບທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ເຈີກັນຄລິບຕໍ່ໄປພີ່ນ້ອງ. ສະບາຍດີ ສຳລັບຄລິບນີ້ລາໄປກ່ອນທ່ານຜູ້ຊົມ. ສະບາຍດີ.